ເຮັດເສັ້ນທາງເຂົ້າວັດໄຊຍາລາມບ້ານນາຕາກ. ມື້ນີ້ກໍເປັນມື້ສຸດທ້າຍແລ້ວເດີພີ່ນ້ອງເດີ. ຄັນຖ້າວ່າພໍ່ແມ່ພີ່ນ້ອງທີ່ມີຈິດໃຈໃສສັດທາເນາະ ທີ່ວ່າຢາກກິນຢາກທານ ຫຼືວ່າມີຈິດໃຈດີ ແລ້ວກະຢາກມາບໍລິຈາກ ກະຕິດຕໍ່ຫາຍາຍວິໄລມ່ວນໄດ້ ແລ້ວກະຊິປະສານງານຫາທ່ານນາຍບ້ານບ້ານນາຕາກໂດຍກົງເນາະ. ຖ້າວ່າເພື່ອນໆ ພໍ່ແມ່ພີ່ນ້ອງຢູ່ທາງໃດ ບໍ່ວ່າຈະຢູ່ໃກ້ຫຼືໄກເນາະ ຄັນວ່າຢາກບໍລິຈາກ ບໍ່ວ່າຈະເປັນວັດຖຸປັດໄຈ ຫຼືວ່າເງິນທອງອັນໃດກໍໄດ້ ທີ່ວ່າຈະມາບໍລິຈາກ ມາຊ່ວຍເຫຼືອ ມາບູລະນະເສັ້ນທາງເຂົ້າວັດເຂົ້າວາ ເຂົ້າວັດໄຊຍາລາມບ້ານນາຕາກ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ຍາຍວິໄລມ່ວນກໍເຊັ່ນເກົ່າເໝືອນເດີມ ເກັບເອົາພາບບັນຍາກາດ ເພິ່ນເຮັດເສັ້ນທາງ. ເສັ້ນທາງນີ້ກໍເປັນເສັ້ນທາງເດີມນັ້ນແຫຼະ ເສັ້ນທາງເຂົ້າວັດໄຊຍາລາມບ້ານນາຕາກ. ແຕ່ວ່າແຕ່ກ່ອນຫັ້ນມັນຈະເປັນເສັ້ນທາງດິນແດງເນາະ ແລ້ວບັດນີ້ເພິ່ນແລ້ວ ມີຜູ້ມາອຸປະຖຳ ແລ້ວກະມີຜູ້ມາບໍລິຈາກເນາະ ຜູ້ທີ່ວ່າມີໃຈບຸນ ໃຈບຸນໃຈກຸສົນເນາະ ເພິ່ນກະໄດ້ມາບໍລິຈາກເປັນປູນແດ່ ແລ້ວກະຊາຍແດ່ ແລ້ວກະແຮ່ຫີນແດ່ ຈັ່ງຊີ້ນະພີ່ນ້ອງ. ແລ້ວບັດນີ້ທາງບ້ານນາຕາກເນາະ ເບິດບ້ານເບິດສູ່ຄອບຄົວເບິດ ທັງ 30 ປາຍກວ່າໜ່ວຍແຫຼະພີ່ນ້ອງ ເພິ່ນກະແຕ່ງຕັ້ງ ເພິ່ນກະຕົກແຕ່ງກັນເນາະ ແຕ່ງກັນເປັນແຕ່ລະມື້ແຕ່ລະມື້. ແຕ່ວ່າມື້ນີ້ຫັ້ນເປັນມື້ທີສີ່ແລ້ວ ແຕ່ວ່າໜ່ວຍຂອງຍາຍວິໄລມັກມ່ວນຫັ້ນຈະເປັນມື້ທີສອງ ເທື່ອທີສອງເນາະ. ມື້ທີໜຶ່ງຫັ້ນຈະບໍ່ແມ່ນເທື່ອ ມື້ທີສອງຈະແມ່ນໜ່ວຍຂອງຂ້ອຍຫັ້ນເຮັດເນາະ. ແລ້ວກໍບາມື້ໜຶ່ງ ບາມື້ທີສາມຫັ້ນເນາະ ແລ້ວກໍມາຮອດມື້ທີສີ່ນີ້ກໍ ເພິ່ນວ່າຍັງບໍ່ທັນແລ້ວ ກໍເລີ່ມຕົ້ນຕັ້ງແຕ່ໜ່ວຍ 1 ຮອດໜ່ວຍ 10 ຍາຍວິໄລກໍຢູ່ໜ່ວຍ 6 ເນາະ. ຄັນບໍ່ບອກກໍຊິບໍ່ຮູ້ເນາະພີ່ນ້ອງເນາະ. ບັນຍາກາດນີ້ກໍ ໂອ້ຍ ຮ້ອນບໍ່ວ່າຮ້ອນເລີຍພີ່ນ້ອງເອີຍ ເພາະວ່າຫຼາຍຜູ້ຫຼາຍຄົນກໍດີອົກດີໃຈແດ່ ເພື່ອວ່າຊິໄດ້ຫົນທາງດີ. ທາງນີ້ກໍຈະບໍ່ແມ່ນທາງລາດຢາງດອກພີ່ນ້ອງ ເພິ່ນເອີ້ນວ່າທາງເບຕົງ. ເບຕົງນີ້ເພິ່ນວ່າເຊື່ອມເຫຼັກ ບໍ່ແມ່ນເດ້ເນາະ. ທາງນີ້ຈະເປັນທາງເບຕົງ ທາງປູນເນາະ. ເວົ້າອັນແທ້ໆແລ້ວແມ່ນທາງປູນ ເທປູນ ແລ້ວກະເພິ່ນຈະເອົາໄມ້ໃສ່ ໄມ້ນີ້ກໍຈະເປັນໄມ້ສັງໄພ ໄມ້ຊາງ ໄມ້ຫຍັງກະ ເພິ່ນກະສານແຕະກັນແນວນີ້ແຫຼະພີ່ນ້ອງ. ສານແຕະແລ້ວແລ້ວ ເພິ່ນກະຫາມມາ ຜູ້ຜ່າໄມ້ກະຜ່າໄມ້ ຜູ້ສານແຕະກະສານແຕະ ຈັ່ງຊີ້ນະ ແລ້ວກະເອົາມາໃສ່ພີ່ນ້ອງ. ແຕ່ວ່າໄມ້ຫັ້ນ ໄມ້ສັງໄພ ໄມ້ຫຍັງຫັ້ນ ຈະຕົກໃສ່ແຕ່ລະຄອບຄົວເນາະ ຄອບຄົວລະລຳ ຄອບຄົວລະໜຶ່ງລຳເນາະ. ແຕ່ວ່າມື້ນີ້ຫັ້ນກະຍັງມີຜູ້ໃຈດີ ແລ້ວກະໃຈບຸນອີກຕື່ມ ເພິ່ນວ່າປະກອບສ່ວນໄມ້ສັງໄພຫັ້ນ 20 ລຳ ເພິ່ນວ່າເອົາມາອຸປະຖຳ ເອົາມາບໍລິຈາກ ເອົາມາເຮັດເສັ້ນທາງເຂົ້າວັດໄຊຍາລາມບ້ານນາຕາກນີ້ເນາະພີ່ນ້ອງ. ແລ້ວກໍມັນກໍມີຫຼາຍຄົນຫຼາຍຄອບຄົວຢູ່ດອກວ່າ ທີ່ວ່າມາບໍລິຈາກ ບໍ່ວ່າຈະເປັນວັດຖຸປັດໄຈ ບໍ່ວ່າເງິນຄຳຈັ່ງຊີ້ນະພີ່ນ້ອງ. ຄັນວ່າຜູ້ໃດມີເງິນຊື້ນ້ຳດື່ມກໍເອົານ້ຳດື່ມມາ ມີເປັບຊີ ມີນ້ຳໂຄກ ມີນ້ຳຫວານບໍ ມີນ້ຳຂ້ອນບໍ ກໍເອົາມາບໍລິຈາກໄດ້ພີ່ນ້ອງ. ແຕ່ວ່າຢູ່ບ້ານຍາຍວິໄລນີ້ກະຫຼາຍຄົນເນາະ ຫຼາຍຄົນເອົາແທ້ເອົາວ່າ 30 ປາຍກວ່າໜ່ວຍເດ້ພີ່ນ້ອງ. ຄອບຄົວນີ້ກະ 30 ປາຍກວ່າໜ່ວຍ ບໍ່ແມ່ນ 30 ປາຍຄອບຄົວເດ້ພີ່ນ້ອງ ເວົ້າຜິດ. ແຕ່ວ່າຄົນນີ້ກະຫຼາຍກະຫຼາຍເອົາແທ້ເອົາວ່າ ເຮັດຫຍັງກະຮ້ອນ ເຮັດຫຍັງກະແລ້ວ ເຮັດຫຍັງບໍ່ເປັນຕາແລ້ວ ມັນກະແລ້ວພີ່ນ້ອງ. ຄືເພິ່ນວ່າແຫຼະເນາະ ຫຼາຍຄົນດີ ຫຼາຍຜີເຄື່ອງໄກ່ ຫຼາຍໄມ້ໃຫຍ່ປຸກເຮືອນງາມ. ອັນນີ້ກະຫຼາຍເຫື່ອຫຼາຍແຮງ ຫຼາຍຜູ້ຫຼາຍຄົນ ເຮັດຫຍັງມັນກະແລ້ວ ບໍ່ສົມພໍແລ້ວມັນກະແລ້ວເດ້ພີ່ນ້ອງ. ເທປູນນີ້ງານໜັກທີ່ສຸດ ແຕ່ວ່າຍາຍວິໄລກໍສູ້ນຳເພິ່ນກ່ອນເດ້. ເອົາ ສູ້ໄປ ເພາະວ່າເຈົ້າຂອງບໍ່ມີຜູ້ຊາຍເດ້ເນາະ ກໍເຮັດໄປ ເຮັດໄປ ເຮັດເທົ່າທີ່ເຮັດໄດ້ລະພີ່ນ້ອງເອີຍ. ຄັນວ່າເຮົາເຮັດບໍ່ໄດ້ ເຮົາກໍບໍ່ເຮັດດອກ. ຄັນວ່າເຮັດໄດ້ສ່ຳໃດ ເຮົາກໍເຮັດສ່ຳນັ້ນ ຜູ້ຊາຍເຮັດໄດ້ສ່ຳໃດ ຂ້ອຍກໍເຮັດສ່ຳນັ້ນພີ່ນ້ອງ. ບໍ່ວ່າດອກ ຜູ້ຍິງເຮັດບໍ່ເປັນກໍບໍ່ວ່າເດ້ ຜູ້ຍິງກໍເຮັດໄດ້ຄືກັນ. ບາງຄົນດອກວ່າ ບາງຄົນເພິ່ນກໍ ໂອ້ຍ ສຸຂະພາບບໍ່ແຂງແຮງ ເພິ່ນກໍບໍ່ເຮັດຈັ່ງຊີ້ນະ. ຄືຍາຍວິໄລກໍ ໂອ້ຍ ສູ້ແດດສູ້ຝົນຢູ່ດອກ ບໍ່ແມ່ນຍອງເຈົ້າຂອງດອກວ່າ ແຕ່ກໍພໍເຮັດໄດ້ເນາະ ເຮັດງານປູນເບາະ ງານຫຍັງໄດ້ເບິດຈັ່ງຊີ້ນະ. ຂໍແຕ່ວ່າ ຂຶ້ນໄມ້ໄງຄ້ອນກະຂຶ້ນບໍ່ເປັນດອກ ວ່າຜູ້ຍິງເນາະ ກະເຮັດງານປູນແນວນີ້ ກະເຮັດຍູ້ລໍ້ປູນ ຊຸກລໍ້ປູນຈັ່ງຊີ້ນະ ສວນແຮ່ສວນຊາຍຈັ່ງຊີ້ນະ. ຫຼາຍຜູ້ຫຼາຍຄົນນີ້ກະມ່ວນຊື່ນໄປແນວໜຶ່ງ ແດດກະຮ້ອນ ຮ້ອນ ເພາະວ່າແລ້ງເດເນາະ ແລ້ງກະແລ້ງແທ້ແລ້ງວ່າ ແລ້ງຈົນວ່າຮ້ອນ ຮ້ອນພິລຶກພິໂລ ກະເຮັດໄປ ເຮັດໄປ ສູ້ແດດສູ້ຝົນ ຍາຍວິໄລມັກມ່ວນເສຍຢ່າງເນາະ ບໍ່ໃຫ້ນ້ອຍໜ້າດອກ. ຍາຍວິໄລມັກມ່ວນເດ ເຈົ້າມ່ວນກະເປັນພໍພີ່ນ້ອງເອີຍ ເຖິງຊິຮ້ອນເຖິງຊິເມື່ອຍກະເອົາຄວາມມ່ວນຄວາມຊື່ນຫັ້ນໄວ້ໃນຫົວໃຈຊະພີ່ນ້ອງເອີຍ. ກ່ອນເຮົາຊິສູ້ແດດສູ້ຝົນ ເຮົາກະເອົາຄວາມມ່ວນຄວາມຊື່ນໄວ້ໃນຫົວໃຈ. ມື້ນີ້ເປັນມື້ສຸດທ້າຍ ເທປູນຫົນທາງ ເທຫົນທາງເຂົ້າວັດ ເຂົ້າວັດໄຊຍະລາມບ້ານນາຕາກ. ມື້ນີ້ກະເປັນມື້ສຸດທ້າຍແລ້ວ ທີ່ວ່າມີປູນ ຫຼືວ່າມີແຮ່ມີຊາຍ ທີ່ວ່າເພິ່ນຜູ້ໃຈດີຜູ້ໃຈບຸນເພິ່ນມາອຸປະຖຳ ມາບໍລິຈາກເຮັດເສັ້ນທາງເຂົ້າວັດໄຊຍະລາມບ້ານນາຕາກ. ມື້ນີ້ກະເປັນມື້ສຸດທ້າຍແລ້ວເດີພີ່ນ້ອງເດີ. ຄັນຖ້າວ່າພໍ່ແມ່ພີ່ນ້ອງທີ່ມີຈິດໃຈໃສ່ສັດທາເນາະ ທີ່ວ່າຢາກກິນຢາກທານ ຫຼືວ່າມີຈິດໃຈດີ ແລ້ວກະຢາກມາບໍລິຈາກ ກະຕິດຕໍ່ຫາຍາຍວິໄລມັກມ່ວນໄດ້ ແລ້ວກະຊິປະສານງານຫາທ່ານນາຍບ້ານບ້ານນາຕາກໂດຍກົງເນາະ. ຖ້າວ່າເພື່ອນໆ ພໍ່ແມ່ພີ່ນ້ອງຢູ່ທາງໃດ ບໍ່ວ່າຈະຢູ່ໃກ້ຫຼືໄກເນາະ ຄັນວ່າຢາກບໍລິຈາກ ບໍ່ວ່າຈະເປັນວັດຖຸປັດໄຈ ຫຼືວ່າເງິນທອງອັນໃດກະໄດ້ ທີ່ວ່າຈະມາບໍລິຈາກ ມາຊ່ວຍເຫຼືອ ມາບູລະນະເສັ້ນທາງເຂົ້າວັດເຂົ້າວາ ເຂົ້າວັດໄຊຍະລາມບ້ານນາຕາກຂອງພວກເຮົານີ້ໄດ້. ເອົາ ມື້ນີ້ກະເປັນມື້ສຸດທ້າຍແລ້ວ ຕໍ່ຈາກນີ້ໄປເພິ່ນວ່າປູນກະຍັງຊິຕ້ອງໄດ້ໃຊ້ປູນຫັ້ນປະມານ 6 ຫຼືວ່າ 7 ໂຕນຈັ່ງຊີ້ນະພີ່ນ້ອງ. ຄັນຖ້າວ່າພີ່ນ້ອງທ່ານໃດຢາກມາບໍລິຈາກກະຕິດຕໍ່ຫາຍາຍວິໄລມັກມ່ວນໄດ້ເລີຍເດີ. ເອົາ ມາຮອດນີ້ກະຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລກົດແຊ ກົດຕິດຕາມໃຫ້ຍາຍວິໄລມັກມ່ວນແດ່ເດີ. ຝາກແຊຕໍ່ໆ ເອົາບຸນແດ່ ເພື່ອວ່າໃຫ້ໄປຮອດໄປເຖິງຜູ້ທີ່ວ່າເພິ່ນມີຈິດໃຈດີຢາກມາບໍລິຈາກ ຊື້ປູນ ຫຼືວ່າຊື້ແຮ່ຊື້ຊາຍມາບໍລິຈາກ ມາເຮັດເສັ້ນທາງເຂົ້າວັດໄຊຍະລາມບ້ານນາຕາກນີ້ກະມາໄດ້ເດີ. ເສັ້ນທາງນີ້ກະໝໍ້ຊິແລ້ວ ກະຊິແລ້ວແລ້ວພີ່ນ້ອງ. ໂຕນັ້ນສູນເບິ່ງໝໍ້ໃກ້ໆ ທາງນັ້ນຈະແມ່ນວັດໄຊຍະລາມບ້ານນາຕາກແລ້ວ. ເທມານີ້ໄດ້ 2-3 ມື້ ຫຼື 4 ມື້ນີ້ແຫຼະເນາະ. ແລ້ວບັດນີ້ປູນກະເບິດແລ້ວ ຖືວ່າຈົບລົງພຽງສ່ຳນີ້. ເອົາ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.